ຈ້ງໄວໆ ພີ່ນ້ອງ ຕາເວັນກໍຂຶ້ນແລ້ວ ບໍ່ທັນຮອດ 6 ໂມງຊ້ຳ. ຕະຫຼາດນ້ອຍກໍມາແຕ່ເຊົ້າ ແຕ່ເຊົ້າ. ສະບາຍດີຕອນເຊົ້າພີ່ນ້ອງ. ຄືຊິບໍ່ໄດ້ເອົາຫຍັງດອກ ຕະຫຼາດນ້ອຍກະ. ຕີ 2. ບໍ່ໄດ້ພາກັນຢູ່ກັນນອນບໍ່? ດຽວເອົາຫຍັງ ເອົາທອດກ້ວຍ. ໂອ້ ຂະໜົມມາຕົວນີ້ເນາະ ຂອບໃຈເດີຄັບ. ຄືຊິບໍ່ໄດ້ເອົາຫຍັງດອກທາງນີ້. ບໍ່ມີຮອດເງິນພີ່ນ້ອງ ບໍ່ມີຮອດເງິນຊິຊື້ຕະຫຼາດນ້ອຍ. ຕາເວັນພີ່ນ້ອງ ຂຶ້ນໄວໆ ຍັງບໍ່ໄດ້ຮອດ 6 ໂມງຊ້ຳ ປະມານ 5 ໂມງເຄິ່ງນີ້ບໍ່ຈັກຕາເວັນຂຶ້ນພີ່ນ້ອງ. ອັນນີ້ຫາກະ 6 ໂມງ 48 49 ນາທີ 5 ໂມງ 48 49 ນາທີ ເບິ່ງດູມັນຂຶ້ນສູງແລ້ວ. ແຈ້ງໄວພີ່ນ້ອງ ດຽວຄູ່ມື້ນີ້ນະ ແຈ້ງໄວ. ບັດຍາມໜາວພັດນານແຈ້ງ ຄັນສ່ຳນີ້ນີ້ ຄັນບໍ່ 7 ໂມງແລ້ວ ຄັນຕາເວັນຂຶ້ນສ່ຳນີ້ນະ ຍາມນັ້ນນະ. ຄຶດງໍ້ພີ່ນ້ອງເອີຍ ຄຶດງໍ້ດຳນາຄົນດຽວ. ຖົມຖ່ານແຕ່ລະມື້ກະບໍ່ໄດ້ມີຫຍັງພີ່ນ້ອງເອີຍ ໄປຫາແກ່ໄມ້ກໍລອກກໍແກັກນຳມັນແບບນີ້ແຫຼະນີ້ ມາຖົມ ຕໍນີ້ກະຈູດ ບໍ່ມີຕໍເລີຍພີ່ນ້ອງ ຢູ່ເທິງນີ້ ຕາຈ່ອຍເຮັດ ເບິ່ງດູ ຈູດແລ້ວມັນກະຂຶ້ນມາໃໝ່ອີກໄດ໋ ອັນນີ້ນະ. ຫຍ້າຄານີ້ພີ່ນ້ອງ ຈູດແລ້ວມັນກໍຂຶ້ນມາໃໝ່ອີກ. ກະສອບຄືບໍ່ຖືມາເນາະ ໝໍບໍ່ທັນໄດ້ເກັບ ພໍໄດ້ເຍີພີ່ນ້ອງ. ພໍໄດ້ເຍີ ພໍໄດ້ລົດຄ່າໃຊ້ຈ່າຍ. ນີ້ກໍບໍ່ໄດ້ຊື້ຖ່ານເຫິງເຕີບໄປເດ້ນີ້ ຄັນແມ່ນຊື້ກໍດັງຢາກເບິດເປັນສອບບໍ່ຈັກ. ຊື້ຖ່ານແຕ່ກ່ອນສົງການພີ່ນ້ອງ ຫຼັງສົງການມາກໍຊື້ຖ່ານສອງສອບ. ເຮັດຄລິບກໍບໍ່ມີຄອນເທັນພີ່ນ້ອງເອີຍ ຈັກຊິເຮັດແນວໃດ. ຫິ້ວນ້ຳຈາກໜອງມາຫົດ ຫົດຖ່ານ ໂຕຈູດນີ້. ໄໝ້ເບິດບໍ່? ໂອ້ຍ ກໍປະຢັດແດ່ກວ່າ ຫິ້ວມາບັກໄກ່ມາຜັດຈວກໂລດ. ຜູ້ເບື້ອງພຸ້ນພຸ້ນ ມັນໝົດແລ້ວແຖວນີ້ນະ. ປອກແປກ ປອກແປກຢູ່. ຜູ້ເບິ່ງ ຍ່າງໄປເບິ່ງກໍໜໍ່ໄມ້ກ່ອນ. ຂຶ້ນຫຼາຍບໍ່ເອີຍ? ໂລສອງສາມຢູ່ ກໍນີ້ແຫຼະ ກໍນັ້ນແຫຼະ ມັນອັນ ກໍນັ້ນ ກໍຫົດຢູ່ດອກ ເຂົາບໍ່ໄດ້ຖົມຕອນທີ່ ເອົາໄກ່ໄຂ່ໃສ່ ຄືຫົດໄດ້. ຈັກໜ່ອຍພີ່ນ້ອງ ອັນ ຈັກໜ່ອຍກໍກິນບໍ່ຫວາດບໍ່ໄຫວຂຶ້ນ. ໂອ້ຍ ພິລຶກອີ່ຫຼໍ່ເລີຍ. ຂີ້ແກບກະ ຄັນແມ່ນວ່າມີເວລາຍູ້ລົງ ຂົນລົງນານະເບິດພີ່ນ້ອງ. ຄັນແມ່ນວ່າມີເວລາຂົນລົງນະ ປາ ປາ. ເອົາ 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 ຝົນຕົກ. ກໍນີ້ຄືຍັງບໍ່ອອກຢູ່ເວີຍ. ຕັດເອົາແດ່ໄມ້ ກໍນີ້ກໍຕັດອອກໂລດ. ບໍ່ທັນທີ່ໃດກໍຂຶ້ນໂຄນແລ້ວ. ຕາຈ່ອຍຄູນຂຶ້ນອີກແລ້ວພີ່ນ້ອງ. ເອົາອອກເດີ ຫົດນ້ຳມັນ. ມັນຂຶ້ນອີກຈັກໜ່ອຍ ຖ້າເບິ່ງ ນີ້ ຄວາມຂຶ້ນນີ້ພີ່ນ້ອງ. ຂີ້ໄກ່ບໍ່ມີເລີຍພີ່ນ້ອງເອີຍ. ຫຶ ຝຸ່ນຫາຍບໍ່? ຈ່ອຍຊິມາຖາງເອົາຢູ່ກ່ອນນີ້ ຊິເອົາໄມ້ໄປເຮັດຮົ້ວ. ເອີ ນີ້ເດ້ນີ້ ມັນກໍອອກຢູ່ພີ່ນ້ອງ ມັນກໍປົ່ງຢູ່ ມັນກໍຫາບ່ອນປົ່ງເດ້ນີ້ ອອກຢູ່ເດ້ນີ້. ເຈົ້າ ໄກ່ກໍໄຂ່ໃສ່ ມັນຫົດບໍ່ໄດ້ນຳ ອັນ ນຳໄກ່ມາໄຂ່ໃສ່ເດ້ພີ່ນ້ອງ ຢ້ານໄຂ່ໄກ່ປຽກ. ເອີ ອອກເດີຜູ້ ທາງໃນຜູ້ ກິນປານໃດພີ່ນ້ອງ ສີ່ກໍພີ້ ກໍທີສີ່ອັນນີ້ພີ່ນ້ອງ ນ້ຳໝອກ ເປັດເຂົາອັນນີ້. ມາເລາະພີ່ນ້ອງເອີຍ ມາເລາະແຕ່ເຊົ້າແຕ່ສ່ຽວ. ທີ່ຢູ່ຂອງຕາຂຽວ. ຝາກເບິ່ງຝາກຊົມແດ່ເດີພີ່ນ້ອງ ພໍມີກຳລັງໃຈໃນການເຮັດຄລິບພີ່ນ້ອງ. ໂອ້ຍ 2-3 ເດືອນແລ້ວພີ່ນ້ອງເອີຍ ເດືອນທີສີ່ຊິເຂົ້າແລ້ວນີ້ ຍັງບໍ່ໄດ້ອັນ ເງິນຢູທູບເລີຍ. ຝາກເບິ່ງຝາກຊົມແດ່ພີ່ນ້ອງ. ຖ່າຍໄປນຳມື້ນີ້ແລ້ວ. ຄັນຊິເຮັດກິນນັ້ນກິນນີ້ກໍລົງທຶນອີກພີ່ນ້ອງ ບໍ່ມີເງິນຊື້ອາຫານຫຼູໆມາເຮັດໃຫ້ເບິ່ງ. ມັນໄໝ້ລົງເບິດເລີຍບໍ່ເຫັນ ຈະປ່ອຍໃຫ້ມັນໄໝ້ລົງເບິດເລີຍ. ເອົາແກບມາໃສ່ ຈະວ່າມັນຊິຖົມລົງອີກກວ່ານີ້ບໍ່ຈັກ. ໂຕນີ້ເດ້ ມັນຄືບໍ່ໄໝ້ຊະນີ້. ໄມ້ເຊືອກກໍໃສ່ ຕໍນີ້ຕໍມັນອັນນັ້ນແລ້ວ ມັນຜ່ອຍແລ້ວ ມັນບໍ່ແມ່ນຕໍມັນແກ່ນ ມັນເຫິງອະເນາະ ມັນກໍຜ່ອຍ. ເຫັນບໍ່ ຖ່ານ ບັດເປັນຖ່ານມັນກໍຊິເບົາໆ. ມັນຄືຊື່ໆຢູ່ ເບິດແບັດເບິດຄັກບໍ? ເມືອພີ່ນ້ອງ ເມືອ. ຊິໄດ້ອຳລາພາຈາກກັນແລ້ວເດີພີ່ນ້ອງເນາະ ພົບພໍ້ກັນຄລິບໃໝ່.